ພະນັກງານສະມາຊິກພັກພາຍໃນຄະນະພົວພັນຕ່າງປະເທດສູນກາງພັກ ໄດ້ຮັບຟັງການເຜີຍແຜ່ມະຕິກອງປະຊຸມຜູ້ແທນກຳມະບານທົ່ວປະເທດຄັ້ງທີ 9 ເຊິ່ງໄດ້ຈັດຂຶ້ນໃນຕອນບ່າຍຂອງວັນທີ 15 ກໍລະກົດ 2026 ນີ້. ໃຫ້ກຽດເຜີຍແຜ່ໂດຍທ່ານ ວິໄລ ວົງຄະເສີມ ຮອງເລຂາຄະນະພັກ, ຮອງປະທານຄະນະບໍລິຫານງານສູນກາງສະຫະພັນກຳມະບານລາວ. ໂດຍການເຂົ້າຮ່ວມຮັບຟັງຂອງບັນດາພະນັກງານສະມາຊິກພາຍໃນຄະນະພົວພັນຕ່າງປະເທດສູນກາງພັກເຂົ້າຮ່ວມຢ່າງທົ່ວໜ້າ. ໂອກາດນີ້ ທ່ານ ວິໄລ ວົງຄະເສີມ ໄດ້ຍົກໃຫ້ເຫັນເຖິງບັນດາເອກະສານສຳຄັນທີ່ກອງປະຊຸມໃຫຍ່ຜູ້ແທນກຳມະບານລາວທົ່ວປະເທດໄດ້ຮັບຮອງເອົາ ຄື ຜົນສຳເລັດກອງປະຊຸມໃຫຍ່ຜູ້ແທນກຳມະບານລາວທົ່ວປະເທດສະໄໝທີ 9, ແຜນພັດທະນາວຽກງານກຳມະບານລາວ 5 ປີ ຄັ້ງທີ 5 2026 ຫາ 2030, ກົດລະບຽບສະຫະພັນກຳມະບານລາວສະໄໝທີ 9 ແລະ ແຜນດຳເນີນງານຂອງຄະນະບໍລິຫານງານສູນກາງສະຫະພັນກຳມະບານລາວສະໄໝທີ 9 ໄລຍະ 5 ປີ 2026 ຫາປີ 2030. ກອງປະຊຸມເຜີຍແຜ່ມະຕິກອງປະຊຸມໃຫຍ່ຜູ້ແທນກຳມະບານລາວທົ່ວປະເທດຄັ້ງທີ 9 ຄັ້ງນີ້ ເພື່ອເປັນການເຜີຍແຜ່ ແລະ ເຊື່ອມຊຶມໃຫ້ແກ່ພະນັກງານ, ສະມາຊິກກຳມະບານພາຍໃນຄະນະພົວພັນຕ່າງປະເທດສູນກາງພັກ ກໍຄືບັນດາຮາກຖານຂອງແຕ່ລະກົມ ໄດ້ຮັບຮູ້ກຳແໜ້ນຢ່າງລະອຽດ, ກວ້າງຂວາງ, ເລິກເຊິ່ງ ແລະ ນຳໄປຈັດຕັ້ງປະຕິບັດ, ຜັນຂະຫຍາຍຢ່າງຖືກຕ້ອງ ແລະ ມີປະສິດທິຜົນສູງ. ພ້ອມນີ້ ທ່ານ ວິໄລ ວົງຄະເສີມ ຍັງໄດ້ຮຽກຮ້ອງໃຫ້ຄະນະບໍລິຫານງານສະຫະພັນກຳມະບານແຕ່ລະຂັ້ນ ແລະ ສະມາຊິກກຳມະບານທຸກສະຫາຍ ຈົ່ງຮັບຮູ້ກຳແໜ້ນຢ່າງລະອຽດ, ເລິກເຊິ່ງ ແລະ ນຳໄປຈັດຕັ້ງປະຕິບັດ, ຜັນຂະຫຍາຍຢ່າງຖືກຕ້ອງ, ປະກອບສ່ວນເຂົ້າໃນການປະຕິບັດໜ້າທີ່ວຽກງານຕ່າງປະເທດຂອງພັກໃຫ້ມີຄວາມໜັກແໜ້ນຍິ່ງໆຂຶ້ນ.